ຊ່ວຍເຫຼືອຕົວເອງໄດ້ບໍ່? ຂໍອະນຸຍາດຕໍ່ຄຳຖາມເອື້ອຍເພິ່ນເນາະ. ເອື້ອຍເພິ່ນອາດຈະໝາຍເຖິງການໃຊ້ຊີວິດປະຈຳວັນເນາະ, ສາມາດທີ່ວ່າຊ່ວຍເຫຼືອຕົວເອງໄດ້ບໍ່ ຫຼືວ່າຜູ້ອື່ນຊ່ວຍເນາະ, ປະມານນີ້ລະເນາະ. ຊ່ວງທີ່ວ່າເກີດອຸບັດຕິເຫດໃໝ່ໆເນາະ, ຊ່ວງໜຶ່ງປີທຳອິດ, ທ້າຍປີ 2017 ເຂົ້າປີ 2018 ແມ່ນຊ່ວຍເຫຼືອຕົວເອງບໍ່ໄດ້ເນາະ. ທຸກສິ່ງທຸກຢ່າງຕ້ອງແມ່ນຄອບຄົວເປັນຜູ້ຊ່ວຍເຫຼືອ, ເພາະວ່າເຮົາຜ່າຕັດກະດູກສັນຫຼັງເນາະ, ເປັນບາດແຜໃຫຍ່, ບາດແຜອາດຈະໜັນດີຫັ້ນນະ, ເຄື່ອນເໜັງກໍເອົາຍາກໆ ແລ້ວກະເວລາເຮົາເຄື່ອນເໜັງມັນຈະເຈັບຫຼາຍນະ, ກໍເລີຍໄດ້ຢູ່ກັບທີ່. ອີກຢ່າງຕົວຂ້ອຍເອງກໍຍັງປັບສະພາບ ແລ້ວກໍຍອມຮັບຄວາມເປັນຈິງກັບຕົວເອງຍັງບໍ່ໄດ້ເທື່ອເນາະ ໃນຊ່ວງແລກໆ, ແບບວ່າມີແຕ່ຮ່າງກາຍແຕ່ບໍ່ມີວິນຍານນະເນາະ, ຢູ່ກໍໄດ້ຕາຍກໍດີ ປະມານນີ້ແຫຼະເນາະ. ກໍເສົ້າໂສກເສຍໃຈຢູ່ຫຼາຍເດືອນເຕີບ. ສຸດທ້າຍລູກເມຍກໍດຶງສະຕິມາເນາະ, ກໍເລີ່ມຮຶດສູ້ ຝຶກຝົນຕົວເອງ, ຝຶກຮ່າງກາຍ, ຝຶກຈິດໃຈໃຫ້ເຂັ້ມແຂງ, ບວກໃສ່ສະພາບແວດລ້ອມຄອບຄົວທີ່ບີບບັງຄັບເນາະ ໃຫ້ເຮົາຕ້ອງໄດ້ເຂັ້ມແຂງ, ເພາະວ່າລູກກໍຍັງນ້ອຍຫັ້ນນະ, ຍັງມີຫຼາຍສິ່ງຫຼາຍຢ່າງທີ່ຕ້ອງຮັບຜິດຊອບ, ຕ້ອງດູແລເນາະ, ກໍເລີຍຄ່ອຍຝຶກຕົວເອງເນາະ, ເລີ່ມຈາກການຂຶ້ນເລາະລົງເລາະ, ໄປຫ້ອງນ້ຳ, ອາບນ້ຳອາບໃນ ເຮັດເອງ, ຄ່ອຍຝຶກໄປເທື່ອເລັກເທື່ອນ້ອຍ, ກໍເລີຍເປັນການລຶ້ງເຄີຍ. ແລ້ວກະບວກໃສ່ສຸຂະພາບຮ່າງກາຍເຮົາກໍດີຂຶ້ນເນາະ, ສະພາບຈິດໃຈກໍເຂັ້ມແຂງຂຶ້ນຫຼາຍ, ຈົນມາຮອດ 2022 2023 ນີ້ເນາະ, ທຸກສິ່ງທຸກຢ່າງຖືວ່າເຮັດເອງເກືອບວ່າເບິດ 100%, ນອກເສຍຈາກວ່າມືຂ້ອຍເອື້ອມບໍ່ເຖິງ ຫຼືວ່າຕ່ຳເກີນໄປ, ສູງເກີນໄປເນາະ, ທາງທີ່ວ່າຂ້ອຍໄປບໍ່ເຖິງ, ໂຕນີ້ຖືວ່າຈະໃຫ້ຄອບຄົວເປັນຜູ້ຊ່ວຍຈັບຍື່ນໃຫ້. ຢູ່ເຮືອນໜຶ້ງເຂົ້າໜຶ້ງນ້ຳ, ຊັກເຄື່ອງຊັກຂອງເນາະ, ເຮັດວຽກເຮືອນ ຖືວ່າເກືອບວ່າໄດ້ 100%. ເອົາລູກເອົາເຕົ້າ ກຽມເຄື່ອງກຽມຂອງໄປໂຮງຮຽນເນາະ. ປັດຈຸບັນນີ້ກະມີຜູ້ໃຈດີເພິ່ນມອບລົດໄຟຟ້າໃຫ້, ກະໜຶ້ງເຂົ້າໜຶ້ງນ້ຳ, ເອົາລູກກິນເຂົ້າກິນນ້ຳ ແລ້ວກະໄປສົ່ງຢູ່ໂຮງຮຽນ, ຖືວ່າສາມາດເຮັດໄດ້ເນາະ. ແຕ່ກະຊິລຳບາກແດ່ ແລ້ວກະຊິເມື່ອຍແດ່ໜ້ອຍໜຶ່ງຫັ້ນແຫຼະເນາະ, ເພາະວ່າທຸກສິ່ງທຸກຢ່າງແມ່ນໄດ້ໃຊ້ມືເຮັດ, ຕ່າງຕີນຕ່າງຫຍັງເບິດເນາະ. ແຕ່ກະມັນເປັນການເມື່ອຍທີ່ມີແຮງ, ເພາະວ່າໄດ້ເຮັດທຸກສິ່ງທຸກຢ່າງເພື່ອຄອບຄົວເນາະ, ເພື່ອຄົນທີ່ເຮົາຮັກ ແລ້ວກະຮັກເຮົາ. ກະຊິປະມານນີ້ແຫຼະເນາະ, ທຸກສິ່ງທຸກຢ່າງໃນປັດຈຸບັນນີ້ຖືວ່າຂ້ອຍເຮັດເອງ, ຊ່ວຍເຫຼືອຕົວເອງໄດ້ຖືວ່າເກືອບ 100% ເນາະ. ກະຂອບໃຈທີ່ເປັນຫ່ວງເປັນໃຍຖາມໄຖ່ກັນເຂົ້າມາເນາະ. ກະຂໍຝາກເປັນກຳລັງແຮງໃຈແຮງຜັກດັນໃຫ້ທຸກໆທ່ານທີ່ກຳລັງທໍ້ເນາະ, ຈົ່ງສູ້ເນາະ. ທຸກສິ່ງທຸກຢ່າງມັນເປັນໄປໄດ້ເບິດ ຖ້າໃຈເຮົາຮຶດສູ້ ແລ້ວກະເຮັດດ້ວຍໃຈເນາະ. ເຖິງຊິລຳບາກ ຊິຊ້າ ຊິດົນ ແຕ່ມັນກະເປັນໄປໄດ້ເນາະ ຖ້າລົງມືເຮັດລົງມືທຳ. ຂໍເປັນກຳລັງໃຈໃຫ້ເດີ, ສູ້ໆເດີ.